ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີເລີ ທຸເລີ. ອ້າວ ໃຫ້ທຸແດ່ເດີ ທຸປ້າລຸງໃຫ້ເບິ່ງເດີ. ເອົາເລີໆໆ ທຸແດ່ ທຸແດ່ ທຸ ທຸ. ຮູ້ຈັກຄວາມຢູ່ເດີພີ່ນ້ອງເອີຍ ບໍ່ແມ່ນຊິທຳມະດາເດ້ ຮູ້ຈັກຄວາມເດ້ ນ້ອຍໆນີ້ກໍໄດ້. ສະບາຍດີ ພໍ້ກັນຕອນປະມານ 11 ໂມງເນາະ 12 ໂມງແຫຼະ ເພາະວ່າ 11 ໂມງ 12 ໂມງ 12 ໂມງປາຍເນາະ. ພໍ້ກັນມື້ນີ້ກະຊິມາເວົ້າເລື່ອງຄອມເມັນ ສອງຄອມເມັນນີ້ແຫຼະ ຄອມເມັນມາແບບ ໃນແບບລົບໆແດ່ຈັກໜ້ອຍນະພີ່ນ້ອງ. ກີ້ວ່າຊິບໍ່ເວົ້າແລ້ວ ກໍເລີຍຊິມາເວົ້າຊະ ໃຫ້ຜູ້ເພິ່ນມາເມັ້ນ ໃຫ້ເພິ່ນຄິດ ແບບວ່າຄິດເບິ່ງຄັກໆ ກ່ອນຊິເວົ້າຫຍັງຫັ້ນນະ ມັນຖືກແລ້ວບໍ່ເວົ້ານະ ບໍ່ແມ່ນວ່າຊິເວົ້າຫຍັງແລ້ວເວົ້າໄປຫັ້ນນະ. ເບິ່ງກໍຄືບໍ່ແມ່ນເດັກນ້ອຍດອກ. ລົດເລື່ອງມັນທຳນະ. ໄປແລ້ວ ເລື່ອງການສ້າງບ້ານນັ້ນແຫຼະພີ່ນ້ອງເອີຍ. ບ້ານກໍບ້ານເຮົາເປັນຄົນສ້າງ ແຕ່ວ່າຄົນອື່ນພັດຍາກນຳ. ສ້າງກໍເຈົ້າຂອງເປັນຄົນສ້າງເອງ ໄປຍາກນຳຄົນອື່ນເຮັດໄດ້ຊະ ບ້ານເຈົ້າຂອງເອງກໍໄດ້. ນັ້ນແຫຼະພີ່ນ້ອງ ມີຄອມເມັນໜຶ່ງວ່າ ສ້າງບ້ານ ສ້າງບ້ານເອົາໃຈເມຍ ເພິ່ນວ່ານະ. ເຮົາກໍເລີຍຊິມາເວົ້າໃຫ້ຟັງວ່າມັນເອົາໃຈແບບໃດ ສະໄຕແບບວ່າເອົາໃຈ ຄືເພິ່ນວ່າເອົາເງິນຈາກຂາຍບ້ານຕົງນັ້ນມາສ້າງບ້ານເພື່ອເອົາໃຈເມຍ. ການທີ່ວ່າຊິເອົາໃຈ ໜຶ່ງ ຄຳວ່າເອົາໃຈ ໜຶ່ງ ຕ້ອງຊື້ສິ່ງຂອງໃດທີ່ມັນແບບວ່າເປັນຂອງສ່ວນຕົວຂອງເມຍ ເພິ່ນເອີ້ນວ່າເອົາໃຈ. ແຕ່ນີ້ເຮົາສ້າງບ້ານເພື່ອຢູ່ກັນຫຼາຍຄົນ ສ້າງບ້ານເພື່ອເອົາໃຈທຸກຄົນ ເຮົາບໍ່ໄດ້ວ່າສ້າງເອົາໃຈຜູ້ໃດ. ຜູ້ໃດໄດ້ຢູ່ນຳກັນ ຜູ້ນັ້ນໄດ້ຜົນປະໂຫຍດນຳກັນເບິດ ຢູ່ສະບາຍ ບໍ່ມີຜູ້ໃດໄດ້ອັນນັ້ນ ບ້ານນະ. ແຕ່ຖ້າເປັນທອງຄຳບໍ ເປັນເຄື່ອງໃຊ້ບໍ ເປັນຂອງໃຊ້ສ່ວນບຸກຄົນນະ ແມ່ນ ຖ້າເຮົາຊື້ແບບວ່າເອົາເງິນຈຳນວນນັ້ນແລ້ວໄປຊື້ໃຫ້ ມັນກະແມ່ນ ອັນນັ້ນ ແບບນັ້ນກະເອີ້ນວ່າເອົາໃຈ. ແຕ່ວ່ານີ້ສ້າງບ້ານຄືສ້າງຢູ່ນຳກັນເບິດ ນັບແຕ່ເດັກນ້ອຍ ຜູ້ໃຫຍ່ ຜູ້ໃດຢູ່ນຳກັນເບິດຫັ້ນແຫຼະ. ກໍເລີຍວ່າໃຫ້ຄິດ ຜູ້ທີ່ມາເມັ້ນໃຫ້ຄິດໃໝ່ວ່າກ່ອນຊິເວົ້າຫຍັງກະເບິ່ງດີໆກ່ອນ ບໍ່ແມ່ນວ່າຊິທັນເວົ້າແລ້ວເວົ້າໄປ ນັ້ນແຫຼະ. ສ້າງເພື່ອຢູ່ກັນ ສ້າງເພື່ອຊີວິດຄອບຄົວຈະດີຂຶ້ນ ຄືແບບການເປັນຢູ່ເຮົາກໍຈະດີຂຶ້ນ ມັນກໍຈະໄດ້ສະອາດ ຢູ່ສະບາຍ ສະບາຍອົກສະບາຍໃຈ ມີບ່ອນນັ່ງ ບ່ອນພັກ ບ່ອນເຊົາເນາະ ຄືທີ່ເຫັນນີ້ແຫຼະ. ພໍເທພື້ນແລ້ວ ລູກເຮົາກໍມີບ່ອນແລ່ນຫຼິ້ນ ນີ້ແຫຼະ. ມາໃຫ້ພໍ່ອັນນີ້ນະ ບໍ່ຫຼິ້ນ ບໍ່ຫຼິ້ນ ເອົາໄວ້ ເອົາໄວ້ ບໍ່ຫຼິ້ນກະຊ່າງວະ ບໍ່ຫຼິ້ນກະຊ່າງເດີ ບໍ່ໄປເດີ ບໍ່ໄປເດີ. ມາ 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 ລູກເຮົາກໍມີບ່ອນແລ່ນຫຼິ້ນ ມີບ່ອນພັກບ່ອນເຊົາ ມີບ່ອນຢູ່ສະບາຍໆນະ ແບບວ່າເຢັນໆ. ອອກມາ ອອກມາ. ແຕ່ກ່ອນຫຼັງຈາກມັນບໍ່ມີບ່ອນນີ້ ມັນກໍເປັນບ້ານທີ່ວ່າໂດດດ່ຽວ ແບບວ່າມັນມີແຄ່ບ້ານ ແລ້ວກໍທຳໃຫ້ບ້ານຮ້ອນ. ຄົນທີ່ໄດ້ຜົນປະໂຫຍດຄືຄົນທີ່ໄດ້ຢູ່ນຳກັນນັ້ນແຫຼະ ຜູ້ໃດທີ່ໄດ້ຢູ່ໄດ້ເຊົາ ເຮົາກໍຄືໄດ້ຜົນປະໂຫຍດນຳກັນເບິດ ບ້ານຫຼັງນີ້ນະ. ນີ້ແຫຼະ ຢາກໃຫ້ເຂົ້າໃຈກັນວ່າ ສ້າງເພື່ອໃຫ້ຄອບຄົວ ເພາະວ່າຄົນທີ່ຢູ່ນຳເຮົາກໍຄືຄອບຄົວເຮົາ ນັບແຕ່ເດັກນ້ອຍເນາະ ຢູ່ນຳກັນກໍເປັນຄອບຄົວດຽວກັນເບິດຫັ້ນແຫຼະ. ໄດ້ຢູ່ໄດ້ເຊົາ ໄດ້ຫຼິ້ນໄດ້ນັ່ງ ມັນກໍເຮັດໃຫ້ຊີວິດການເປັນຢູ່ມັນກໍດີຂຶ້ນ ດີຂຶ້ນມາໃນລະດັບໜຶ່ງ ມີບ່ອນນັ່ງເຢັນ ນັ່ງຫຼິ້ນ ວິ່ງຫຼິ້ນ ທັນວ່ານ້ອຍນີ້ແຫຼະ. ຂຶ້ນມາ ຂຶ້ນມາ ມານີ້ ມາວິ່ງ ມາແລ່ນໃຫ້ປ້າລຸງເບິ່ງດູ. ໄອ້ ແລ່ນໃຫ້ເບິ່ງດູ. ນັ້ນ ພຸ້ນ ຄັກປານຫຍັງເລີຍຮະ. ນັ້ນແຫຼະ ອີຫຍັງ ຕາວ່ານ້ອຍຊິພາໄປເບິ່ງຫຍັງ? ໄປເບິ່ງຫຍັງ? ພາປ້າລຸງໄປເບິ່ງຫຍັງ? ໄປເບິ່ງດູ. ເຂີນ ເຂີນ ເຂີນ. ເຂົ້າມາຫ້ອງນີ້ ໄປ ຫ້ອງນີ້ເປັນຫ້ອງພິເສດ. ພິເສດແບບໃດ? ເປັນຫ້ອງທີ່ເຢັນ ຫ້ອງນີ້ ເຢັນອີ່ຫຼີຫ້ອງນີ້ ຄືບ່ອນທີ່ນັ່ງພັກນັ່ງເຊົາ ຫຼືວ່ານອນນີ້ ໂອ້ຍ ນອນຫຼັບສະບາຍເລີຍຫ້ອງນີ້ ເພາະມັນມີປະຕູ ບາດນີ້ໂລ່ງໆເລີຍ ສົ່ງໄປ ເຢັນ ຕົງນີ້ເຢັນ. ຫຼາຍຄົນກໍເປັນຫ່ວງຄອມແອວ່າມັນຈະທຳງານໂພດໜັກ ກໍຄືເວົ້າແຫຼະ ເຮົາໃຊ້ແຕ່ກາງຄືນເທົ່ານັ້ນ ເພາະວ່າກາງຄືນມັນກໍອາກາດຈະອັນນັ້ນ ຈະອັນນັ້ນດີຢູ່ ມັນກໍຈະຖ່າຍເທໄດ້ຢູ່ ເພາະວ່າເຮົາບໍ່ໄດ້ປິດເບິດເດ້ ບ່ອນປະຕູເຮົາກໍຈົ່ງໄວ້ ອາກາດມັນກໍອອກຕາມຊ່ອງທາງນັ້ນໄປ ພໍໄດ້ຢູ່ດອກ ເພາະວ່າເຮົາກໍມາສັງເກດເບິ່ງ ຄອມມັນກໍທຳງານປົກກະຕິຢູ່ ມັນບໍ່ໄດ້ໜັກເກີນໄປ ບໍ່ໄດ້ຫຍັງຫັ້ນນະ ມັນກໍທຳງານປົກກະຕິ ເຢັນມັນກໍຕັດຕາມປົກກະຕິມັນຢູ່. ໂອ້ ມາອີກແລ້ວ ມາອີກແລ້ວ ປ້າລຸງ ຖືກໃຈເພິ່ນແຫຼະທາງນີ້ເນາະ ຖືກໃຈບໍ່? ຖືກໃຈຢູ່. ນັ້ນແຫຼະ ຜູ້ເພິ່ນເມ້ນກະຢາກໃຫ້ເຂົ້າໃຈເນາະ ມັນເປັນແນວໃດແນວໃດ. ຂຶ້ນນີ້ ນີ້ ເລີ່ມສ້າງກ່ອນ ຈົນວ່າໄດ້ມາມຸງອີ່ສັງໄປ ໄດ້ຂາຍ ເພາະວ່າແຕ່ກ່ອນເຮົາກໍບໍ່ໄດ້ຢາກຂາຍດອກບ້ານຫຼັງນັ້ນນະ ແຕ່ວ່າມີຄົນມາວ່າ ຢາກຊື້ ແລ້ວກໍເລີຍຂາຍໄປ. ເພາະວ່າແຕ່ກ່ອນກໍພາກັນເວົ້າໄວ້ວ່າຈະມ້າງອອກມາຫັ້ນເດ້ ແລ້ວກໍບໍ່ໄດ້ປະກາດຂາຍ ບໍ່ໄດ້ອີ່ຫຍັງດອກ ບໍ່ໄດ້ມີວ່າປະກາດຂາຍ ແຕ່ວ່າເຂົາເຈົ້າຢາກມາອາໄສຢູ່ນະ ແບບວ່າຫາຊື້ບ້ານຢາກຢູ່ ເຈົ້າກໍຢາກຢູ່ດ່ວນ ກໍເລີຍ ເອົ້າ ມັນກະປວກອີ່ຫຍັງກະຂຶ້ນ ບໍ່ມີໃຜຢູ່ ກໍເລີຍຂາຍມາ ມາໃສ່ ອັນໃດທີ່ມັນບໍ່ພໍ ເຮົາກະ ມັນ ອັນນັ້ນເຮົາກະເອົາໃສ່ ເອົາໃສ່ກໍບໍ່ແມ່ນວ່າເຮົາຊິເອົາໃສ່ໂລດ ເຮົາກໍຖາມເຖົ້າແມ່ວ່າ ຊິໃຫ້ສ່ຳໃດສ່ຳໃດ ລາວກໍໃຫ້ ເອົາສ່ຳນີ້ສ່ຳນີ້ ເອົາໄວ້ນຳ ລາວກໍຕາມນັ້ນແຫຼະ ໄວ້ ເພາະວ່າເຮົາເກັບໄວ້ທຳບຸນ ທຳບຸນນຳເຖົ້າພໍ່ແຫຼະ 3 ປີ ເພາະວ່າເຮົາບໍ່ຮູ້ດອກວ່າອະນາຄົດເຮົາຮອດ 3 ປີ ເຮົາຈະມີເງິນບໍ່ ແຕ່ວ່າເຮົາຕ້ອງເກັບຕົວນັ້ນໄວ້ ພໍຮອດເວລາແລ້ວເຮົາກໍຈະສ້າງ ຮອດເວລາກໍຄືຈັດຂຶ້ນເລີຍຫັ້ນນະ. ເພາະວ່າເຮົາມີແລ້ວ ບ້ານຫຼັງນັ້ນຄືເຖົ້າພໍ່ເປັນຜູ້ສ້າງ ແລ້ວກໍເປັນຜູ້ຫາ ເປັນຜູ້ເຮັດ ເປັນຜູ້ນັ້ນ ນ້ຳພັກນ້ຳແຮງລາວຫັ້ນແຫຼະ ກັບເຖົ້າແມ່ ນັ້ນແຫຼະ ຕາມນັ້ນພີ່ນ້ອງ. ມຸງລວດຕິດຮຽບຮ້ອຍແລ້ວພີ່ນ້ອງ ສີ່ອັນ. ດຽວມາເບິ່ງມຸງລວດພີ່ນ້ອງ ທີ່ເຮົາຕິດໄວ້ ຕິດຮຽບຮ້ອຍແລ້ວ ແຕ່ວ່າຄືວ່າແຫຼະ ໂຕນີ້ບານແລກມັນກໍບໍ່ຢາກປານໃດ ກໍໂອເຄຢູ່ ໃຊ້ງານໄດ້ຢູ່ ຍຸງບໍ່ເຂົ້າ ຍັງບໍ່ເຂົ້າດອກ ບໍ່ເຮັດເດີລູກເດີ ບໍ່ຈີກເດີ. ລົມກໍຜ່ານຢູ່ ໂຕນີ້ກໍແລ້ວແລ້ວພີ່ນ້ອງ ດຽວນີ້ຈັກໜ້ອຍໜຶ່ງ ມີສີ່ບານ ຊື້ມາທົດລອງເບິ່ງກ່ອນວ່າມັນຈະຜ່ານບໍ່ນະ. ບານນີ້ກໍຢູ່ໃນຫ້ອງນຳ ຫົວລົມອອກເລີຍເດີບາດນີ້ ໃນຫ້ອງນອນນີ້ ໂຕນີ້ຊິລະອຽດກວ່າ ຊິງາມຢູ່ໂຕນີ້ ຕິດຊິແບບວ່າ ໂອເຄ ໂອ້ຍ ຢ່າຂຶ້ນໄປຕິ ລົງມາ ນີ້ ໂອເຄຢູ່ພີ່ນ້ອງ ມຸງລວດ ບາດນີ້ເຮົາກໍເປີດອັນລະບາຍອາກາດເຂົ້າມາແລ້ວ ຮູ້ສຶກວ່າເຢັນຈ້ວຍໂລດບາດນີ້ ເຢັນ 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 ພີ່ນ້ອງ ຕາມລົມມຸງອັນນີ້ ລົມຜ່ານ ລົມຜ່ານດີເນາະ ແບບວ່າລົມຜ່ານເລີຍ ຢ່າເຮັດລູກ ມັນຊິຂາດ. ຂ້າງໃນຫ້ອງເຖົ້າແມ່ອັນໜຶ່ງ ຕິດພໍໄດ້ ໃຫ້ລົມເຂົ້າລົມອອກ ທຳໃຫ້ບ້ານເຢັນບາດນີ້ ເປີດໄດ້. ກໍຂອບຄຸນຄຳແນະນຳ ພີ່ນ້ອງ FC ທີ່ແນະນຳກັນມາເນາະ ໃຫ້ຊື້ມຸງລວດມາຕິດ ມາຕິດ ເພາະເຮົາຊິບໍ່ໄດ້ຊື້ ກໍຄືເວົ້າແຫຼະ ເຮົາຕາມຫາຂະໜາດນີ້ນະ ຂະໜາດໃຫ້ມັນເໝາະກັບບານປະຕູເຮົານີ້ ເຊິ່ງແບບວ່າເຮົາຕາມຫາແບບແຖວຕິກຕັອກ ແຖວຫຍັງ ຫາຍາກພີ່ນ້ອງ ຫາຫຼາຍເດືອນເຕີບ ເລື່ອນໄປເລື່ອນມາຢູ່ ເບິ່ງຫຼາຍຮ້ານອີ່ຫຼີ ບາດນີ້ມາເບິ່ງຮ້ານນີ້ ໂອ້ ຖືຊິໂອເຄຢູ່ ແລ້ວກໍເລີຍສັ່ງມາ ແຕ່ກໍບໍ່ກ້າສັ່ງຫຼາຍ ທີ່ຈິງມັນກໍອັນບໍ່ແພງດອກພີ່ນ້ອງ ອັນ 60-70 ບາດນີ້ແຫຼະ ແຕ່ວ່າເພື່ອມາຮອດເຮົາມັນກໍແພງເຕີບຢູ່ 60-70 ບາດ ແລະ ໂອ້ ຄັກຫ້ອງນີ້ພີ່ນ້ອງ ໂອ້ ເຢັນອີ່ຫຼີຫ້ອງນີ້ ເຢັນອີ່ຫຼີ ມາ ລົງມາ ລົງມາລູກ ລົງມາ ເຢັນໆ ຫ້ອງນີ້ເຢັນ ລົງມາເລັວ. ເຢັນໆເລີຍ ລົມໂລ່ງໆ ເອົາໄວ້ ເອົາໄວ້ໃຫ້ຊ່າງຊະ. ກະເບື້ອງອັນນີ້ກໍພີ່ນ້ອງ ໄປແກ່ໃສ່ສະເຫຼັງມາຫັ້ນແຫຼະ 12 ແກັດ ກໍຄືລໍແຕ່ຊ່າງມາປູເລີຍ ເປັນລາຍໄມ້ຫຍາບໆແດ່ ມັນຈະບໍ່ລື່ນເດ້ ຫຍາບໆ ຫຍາບໆເລີຍ ລາຍໄມ້ຫຍາບໆ ກະເບື້ອງ ອັນຈະເປັນບານເຄົາເຕີ ອັນນັ້ນຈະເປັນຊິງບໍ່ ຊິງລ້າງຖ້ວຍ ມັນຄືບໍ່ມີຮູອັນບ່ອງໃສ່ກອກນ້ຳຊະ ຄືວ່າຕ້ອງເຈາະເອົາຕ່າງຫາກບໍ່? ເອົາລູກມາ ໃສ່ກອກນ້ຳ. ພົບກັນໃໝ່ເດີພີ່ນ້ອງ ຂອບຄຸນຫຼາຍທີ່ເຂົ້າມາຮັບຊົມເນາະ ຂອບຄຸນທຸກໆຄຳແນະນຳ ຂອບຄຸນທຸກໆຄົນທີ່ໃຫ້ການຕິດຕາມຮັບຊົມເບິ່ງຊ່ອງນ້ອຍໆ ທີ່ຍັງຈະເລີນເຕີບໂຕໄປເລື້ອຍໆ ພີ່ນ້ອງ ເຕີບໂຕແບບຊ້າໆ ແຕ່ວ່າຈະບໍ່ຢຸດ ເຕີບໂຕໄປເລື້ອຍໆ ເລີ່ມຕົ້ນຈາກສູນ ຈາກບໍ່ມີຫຍັງ ກໍມີບ້ານໄດ້ຢູ່ໄດ້ເຊົາ ແລ້ວກໍມີໄດ້ເອົາອອກມາອີກ ແລ້ວກໍອີກຄລິບຕໍ່ໄປເຮົາຈະເວົ້າວ່າບ້ານຫຼັງນີ້ຖ້າຈົບສຳເລັດ ເທິງຄົວ ເທິງໂຮງຈອດລົດ ເທິງຕົວບ້ານໃຫຍ່ນະ ມັນເບິດງົບເທົ່າໃດເນາະ ເຮົາສະເລ່ຍໄລ່ມາ ກໍຍັງບໍ່ຈົບ ແຕ່ວ່າຊິໄລ່ໃຫ້ຟັງຄ່າວໆເນາະ ຜູ້ໃດຢາກສ້າງບ້ານ ດຽວຄລິບຕໍ່ໄປພີ່ນ້ອງ ສຳລັບບ້ານປະມານນີ້ນະ ມັນຈະມີບ່ອງນີ້ແຫຼະ ບ່ອງເດີນຫຼິ້ນ ບ່ອງຈອດລົດ ມີຄົວ ມີໂນ່ນໂນ່ນນີ້ ບ້ານນີ້ບໍ່ແມ່ນວ່າອອກແບບຂອງເຂົາດອກ ບ້ານນີ້ຄືບ້ານທີ່ເຮົາອອກແບບມາເອງ ເຮົາຢາກໄດ້ເອງນະ ແບບນີ້ ສະໄຕແບບອອກແບບມາເອງ ກໍເລີຍໄດ້ມາແບບນີ້ ວ່າເບິດເທົ່າໃດ ເຖິງຈະໄດ້ສ່ຳນີ້. ພໍ້ກັນໃໝ່ພີ່ນ້ອງເອີຍ.